ຍິ້ມເດີ ມາຍິ້ມເດີ. ຂະບວນຖືປ້າຍຄຳຂວັນການແຂ່ງຂັນກິລາສິລະປະວັນນະຄະດີ ຊັ້ນປະຖົມສຶກສາ ແລະ ມັດທະຍົມສຶກສາທົ່ວເມືອງສັງທອງ ປະຈຳສົກຮຽນ 2022 ຫາ 2023 ຂອງໂຮງຮຽນ ມຊ ສີທອງ ນຳໂດຍນ້ອງນັກຮຽນຊັ້ນ ມ.5 ມີເນື້ອໃນຄຳຂວັນວ່າ ພິທີການເປີດການແຂ່ງຂັນສິລະປະວັນນະຄະດີ ຍິ້ມແດ່ ຍິ້ມແດ່ ກຳມະການ ຊັ້ນປະຖົມສຶກສາ ແລະ ມັດທະຍົມສຶກສາ ເອົາສາມຄົນນະ ກຳມະການ ປະຈຳສົກຮຽນ 2022 ຫາ 2023 ນັ້ນຄືຄວາມໝາຍວ່າ ພວກເຮົາໄດ້ປະຕິບັດຕາມຫ້າຫຼັກສູດຂອງກະຊວງສຶກສາທິການ ແລະ ກິລາວາງອອກຕາມຫ້າຫຼັກມູນ ແລະ ສາມຂໍ້ແຂ່ງຂັນ. ຫ້າຫຼັກມູນສຶກສາປະກອບມີ ປັນຍາສຶກສາ, ຄຸນສົມບັດສຶກສາ, ແຮງງານສຶກສາ, ພາລະສຶກສາ ແລະ ສິລະປະສຶກສາ. ສ່ວນສາມຂໍ້ແຂ່ງຂັນປະກອບມີ ຊອຍດີຮຽນເກັ່ງ, ສ້າງປາກົດການຫຍໍ້ທໍ້, ສ້າງສະພາບແວດລ້ອມທີ່ດີໃນສະຖານທີ່ສຶກສາ. ທຸງຊາດໄດ້ລວບລວມເອົາພະລະກຳລັງອັນແຂງແກ່ງໃນການຕໍ່ສູ້ຕ້ານສັດຕູທີ່ເຂົ້າມາທຳລາຍ ພາຍໃຕ້ອັນປີຊາດສາມາດອັນສະຫຼາດສ່ອງໃສຂອງພັກ ເພື່ອຄວາມເປັນເອກະລາດ, ອຳນາດ, ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງປະຊາຊົນລາວບັນດາເຜົ່າ, ສ່ອງແສງເຖິງຈິດໃຈອັນບໍລິສຸດຜຸດຜ່ອງ ແຈ້ງດັ່ງຈັນວັນເພັນ ປະສານກັບຄວາມອຸດົມສົມບູນທາງດ້ານວັດທະນະທຳ ອັນດີງາມຂອງຊາດ ຂອງຊາວເມືອງສັງທອງ ເປັນກຽດຖືກຸມໂດຍຊາວໜຸ່ມເຍົາວະຊົນ ທີ່ເປັນໜໍ່ແໜງຂອງປະເທດຊາດສືບທອດໃນອະນາຄົດ. ມີທັງໝົດ 20 ນ້ອງ, ຍິງ 10 ນ້ອງ, ຊາວໜຸ່ມນຳພາໂດຍອາຈານບຸນມາ ສີລີລາດ ແລະ ເຍົາວະຊົນນຳພາໂດຍອາຈານສອນ ພາວັນ ພິມປະເສີດ, ໂຄດເນາະ ພິມມະສອນ. ທຸກຟິວສ່ຽວເມືອງ, ອົງການຈັດຕັ້ງ, ພະນັກງານ, ຄູອາຈານ, ສະມາຄົມພໍ່ແມ່ນັກຮຽນ, ກຳມະກອນ, ຊາວຜູ້ອອກແຮງງານ, ປະຊາຊົນບັນດາເຜົ່າຊາວເມືອງສັງທອງ ມີຄວາມຫຼາກຫຼາຍດ້ວຍວັດທະນະທຳ, ຮີດຄອງປະເພນີອັນດີງາມ, ຄວາມອອກແຮງງານ, ການແຂ່ງຂັນ, ເພີ່ມພູນຜະລິດດ້ານກະສິກຳ, ປະມົງ ແລະ ອື່ນໆ, ສ້າງບ້ານເປັນຫົວໜ່ວຍພັດທະນາ, ສ້າງເມືອງໃຫ້ເຂັ້ມແຂງ, ພັດທະນາຮອບດ້ານ, ມີຄວາມສາມັກຄີປອງດອງ, ມີນ້ຳໃຈເສຍສະຫຼະ, ອົງການກ້າຫານສົມເປັນວີລະຊົນ, ເມືອງວີລະຊົນ ຄືທ່ານສີທອງເປັນວີລະຊົນແຫ່ງຊາດ, ບັນພະບຸລຸດຜູ້ສ້າງປະຫວັດສາດໃຫ້ຊາວເມືອງສັງທອງສືບທອດຕະຫຼອດໄປ. ກ້ອນກຳລັງກຳມະການຕັດສິນແມ່ນພາກສ່ວນໜຶ່ງທີ່ສຳຄັນໃນການແຂ່ງຂັນ. ດ້ວຍຄວາມຍຸຕິທຳປອດໂປ່ງ ແລະ ຮັກສາຄວາມສາມັກຄີ. ນັກກິລາດ້ວຍການປ້ອງກັນຄວາມເປັນລະບຽບຮຽບຮ້ອຍໃນການແຂ່ງຂັນ ມີຈຳນວນເຈັດທ່ານ ເຂົ້າຮ່ວມນຳໂດຍອາຈານສົມຈິດ, ອາຈານອາແຫຼມ, ຄູອາຈານອີກຈຳນວນຫ້າທ່ານ. ຍິນດີຕ້ອນຮັບຄະນະກຳມະການທີມນັກກິລາຈາກໂຮງຮຽນ ມຊ ສີທອງ ນຳພາໂດຍອາຈານ ວໍລະພາ ໄຊຍະພຽງຄຳ. ມີນັກກິລາເຂົ້າຮ່ວມທັງໝົດ 50 ຄົນ, ຍິງ 25 ຄົນ. ຍິນດີຕ້ອນຮັບນັກກິລາຈາກໂຮງຮຽນ ມຊ ປາກຕອນ ນຳໂດຍອາຈານແສງຕະວັນ ຄອງລັງສີ. ມີນັກກິລາເຂົ້າຮ່ວມ 20 ຄົນ, ຍິງ 10 ຄົນ. ຍິນດີຕ້ອນຮັບນັກກິລາຈາກໂຮງຮຽນ ມຊ ນ້ຳສັງ ນຳໂດຍອາຈານ ລິມພາໄຊ ພັນທະວົງ. ມີຈຳນວນນັກກິລາເຂົ້າຮ່ວມ 20 ຄົນ, ຍິງ 10 ຄົນ. ຍິນດີຕ້ອນຮັບນັກກິລາ ມຊ ນາທຽມ ນຳພາໂດຍອາຈານ ສຸເທບ ວົງພະຈັນ. ມີນັກກິລາເຂົ້າຮ່ວມທັງໝົດ 20 ຄົນ, ຍິງ 10 ຄົນ. ຍິນດີຕ້ອນຮັບນັກກິລາຈາກ ມຊ ສ້າງໄຊ ນຳພາໂດຍອາຈານ ຄຳໃບ ພອນວຽງໄຊ. ນັກກິລາເຂົ້າຮ່ວມທັງໝົດ 20 ຄົນ, ຍິງ 10 ຄົນ. ຍິນດີຕ້ອນຮັບນັກກິລາຈາກ ມຊ ສ້າງໄຊ ນຳພາໂດຍອາຈານ ຄຳໃບ ພອນວຽງໄຊ. ມີນັກກິລາເຂົ້າຮ່ວມທັງໝົດ 20 ຄົນ, ຍິງ 10 ຄົນ. ຍິນດີຕ້ອນຮັບນັກກິລາຈາກ ມຊ ສະພັນນາ ນຳໂດຍອາຈານ ສາຍສຸວັນ ໄຊຍະລາດ. ນັກກິລາເຂົ້າຮ່ວມທັງໝົດ 20 ຄົນ,